ອັນນີ້ບູລີແລ້ວນະ. ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາຫາຢູ່ຫາກິນ ຢູ່ທົ່ງໄຮ່ທົ່ງນາແຄມເຮືອນນີ້ແຫຼະຈ້າ. ມື້ນີ້ກໍມາກັບສາວໆນະ, ສາວໝິງ ສາວໝຽວຈ້າ. ມື້ນີ້ເຮົາຊິພາກັນມາຫາຫຍັງ? ຫາຂຽດເມືອອ້ອມກິນແລງ. ມາຂຸດຂຽດແຫຍ່ຂຽດເນາະທຸກຄົນມື້ນີ້. ນີ້ໆໆ ຮູແບບນີ້ໜ້າຈະມີເອື້ອຍວ່າ. ນີ້ນະ ນີ້ໆໆໆ ໂອ້ໂຫ ເດ້ ບໍ່ຮູ້ວ່າຊິໄດ້ບໍ່ເນາະທຸກຄົນ ເພາະວ່າຄຶດພາກັນນັ່ງລົມກັນຫຼິ້ນ ນັ່ງຫຼິ້ນຢູ່ທຸກຄົນ ກໍເລີຍຊວນກັນມາຫາຢູ່ໃນແຖວໃກ້ໆເຮືອນນີ້ລະ. ບໍ່ໄດ້ໄກດອກ ຍ້ອນໄວ ຍ້ອນໄວ ຍ້ອນໄວເດັກ. ຕອນຍັງນ້ອຍເນາະ ໄປແຫຍ່ພຸ້ນນະ. ແຖວນີ້ແຫຼະນີ້ມັນມີຂຽດຫຼາຍນະ. ມັນຕ້ອງໃກ້ໆນ້ຳໜ້ອຍໜຶ່ງ. ແມ່ນບໍ່? ແມ່ນ. ເຮົາຄືບໍ່ມີໄມ້ຂໍແຫຍ່ເອົາວະ? ເອົາໄມ້ກໍໄດ້. ເອີ ທຸກຄົນ ໄມ້ເຫຍື່ອລົງ ອຸປະກອນຂອງເຮົາຫາຂຽດ ອຸປະກອນຂອງເຮົາຫາຂຽດມື້ນີ້ກໍຄື ມີແຕ່ສຽມ. ຖ້າເບິ່ງຜົນງານ ຖ້າເບິ່ງຜົນງານເດີຈ້າ ຊິໄດ້ຈັກໂຕເນາະ. ນີ້ເດ້ ຮູແບບນີ້. ເອົາໄວ້ນີ້ ບໍ່ມີແບບນີ້ນະ ມັນຕ້ອງແບບວ່າ ອັນປຽກໆໜ້ອຍໜຶ່ງ. ບໍ່ໄດ້ ຕ້ອງແບບເຮົາແຫຍ່ເບິ່ງກ່ອນ. ຫາເອົາໄມ້ນະແມ່ ຫັກເອົາໄມ້ນະແມ່. ມື້ອື່ນນີ້ຊິອອກງານເດີທຸກຄົນເດີ. ຊິໄດ້ບໍ່ນໍ ຊິໄດ້ຢູ່ບໍ່ນໍ ຈັກຊິໄດ້ຈັກໂຕເນາະ. ນີ້ຟັງສຽງເດີທຸກຄົນ ສຽງຂຽດ ຂະໜາດທະລະຄຳ ຂຽດຕະແອກ ແອກ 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 ແອກ. ນີ້ ໄດ້ຍິນຢູ່ບໍ່ນໍ? ໄດ້ຍິນ ໂອ້ຍ ຊັດແจ๋ວດີ. ໃຜລົມຜູ້ສາວບ້ານນາວາງນີ້ ໂທມາກໍຊິໄດ້ຍິນປະມານນີ້ ສຽງ. ຖ້າບໍ່ເຊື່ອລອງລົມເບິ່ງເນາະ. ເອີ ສຽງຢາກຊອດໄປໃສ ໂທລະສັບມີແຕ່ສຽງກົບສຽງຂຽດນີ້ແຫຼະ. ຖ້າໃຜບໍ່ເຊື່ອຕ້ອງລອງ ຕ້ອງລອງໂທມາລົມເບິ່ງຜູ້ສາວບ້ານນາວາງ. ອ້າຍ ເຂົາຖາມເຈົ້າຢູ່ໃສ? ກໍຢູ່ເຮືອນນີ້ແຫຼະ ແຕ່ວ່າສຽງກົບສຽງຂຽດມັນນອງແຮງ ມັນດັງແຮງອະ. ນົມລາວເຮັດຫຍັງອັນນັ້ນນະ? ເອົາຟືນ. ເອີ ໂທມາຫຼິ້ນເພາະວ່າ ເຈົ້າຢູ່ໃສດຽວນີ້ນະຕິ ຢູ່ໃນເຮືອນນີ້ນະ ຄືມີຫຍັງຄືສຽງກົບສຽງຂຽດດັງແທ້? ເພາະວ່າເຮືອນຊຸມເຮົານະ ມັນຢູ່ກາງທົ່ງນາທຸກຄົນ ຢູ່ອ້ອມທົ່ງນາເນາະ ມັນກໍເລີຍມີສຽງກົບສຽງຂຽດ. ບໍ່ຫຼາຍດອກຂຽດນະ. ໄປ ໄປຫາເບິ່ງ ຊິໄດ້ຢູ່ບໍ່ມື້ນີ້ ຂ້າແຕ່ວ່າ ອັນນີ້ມັນຮູກະປູ ກະປູກໍເອົາເຮີ້ຍ ກະປູຍາມນີ້ມັນໄຂ່ໄດ໋ ລອງເບິ່ງເນາະ ລອງບໍ່ໄດ້ ຈົກ ຈົກບໍ່ໄດ້ ມັນໜ້າຊິເລິກເຮົາວ່າ. ຖ້າເປັນນາຄົນອື່ນນີ້ກໍຂຸດບໍ່ໄດ້ເດີ ບໍ່ໄດ້ ອັນນີ້ເປັນນາຊາວໝຽວ. ອັນນີ້ອະນຸຍາດ ຖ້າເປັນນາຜູ້ອື່ນນະຂຸດ ຄັນນາບໍ່ໄດ້ເດີຈ້າ. ແຕ່ກາງນານີ້ເຂົາເຈົ້າໃຫ້ຂຸດ ແຕ່ວ່າຄັນນານີ້ຂຸດໄດ້ ແຕ່ວ່າເຮົາຕ້ອງຖົມ. ແມ່ນ ຄືເກົ່າ. ໂອ້ຍ ຜູ້ສາວຂຸດກະປູກໍບໍ່ຄືແທ້ເດເນາະ ຄືຊົງຊິໄປຢູ່ອັນໃນເມືອງໃນນາ. ເອົາມາດິໂຕນະເຮັດ. ນ້ຳ ໂອ້ຍ ເລິກແບບນີ້ເຈ້ ໄມ້ມາດູເຮີ້ຍ. ມີນ້ຳເຂົາວ່າ ມີນ້ຳທາງລຸ່ມເນາະ. ບໍ່ມີກະປູພ້ອມ. ອອກແລ້ວ ມີແຕ່ງູເຫົ່າເຂົາວ່າ. ມີແຕ່ງູເຫົ່າ. ເອົາເນຍ ມາລຸ້ນກັນວ່າຊິໄດ້ຈັກໂຕຕິ. ເດ້ ຮູກະປູ. ນີ້ ນີ້ຄະນ້າ ບໍ່ໄດ້ ເຈ້ເມຍເພິ່ນຊິຮ້າຍ ຜູ້ໆ ປະ ໄປຂຸດໃນສະນ້ອຍນະ ປະ. ຂ້ອຍໃຫ້ຂຸດ ຂ້ອຍໃຫ້ຂຸດ ຂຸດໂລດ. ຂ້ອຍບໍ່ໄດ້ວ່າຫຍັງດອກ ຂ້ອຍເປັນຄົນໃຈດີແຮງ. ຢ່າວ່າໄດ້ຫຼັງໃໝ່ແລ້ວນັ້ນ ເຕັມທີ່. ມີແຕ່ນ້ຳ ມັນບໍ່ໄດ້ ຕ້ອງຂຶ້ນໄປເທິງ. ໄປ ຂຶ້ນໄປເທິງ ໄປ ບ່ອນຊຸ່ມໆນະ. ຜູ້ຫວັງມີງົວພຸ້ນປະ. ໂອ້ຍເນາະ ຈັກຊິຍິ້ມໃສ່ກ້ອງນະ ກະດາກະດອກ ແອບໆ. ຊິໃຫ້ຂ້ອຍບູດໃສ່ກ້ອງບໍ່ຊະເຈ້? ດຽວປະມານອີກ 2 ເດືອນກໍໄດ້ຂຸດອັນຈີ່ລໍເນາະ. ແມ່ນ. ຈີ່ໂປ່ມບໍ ແຕ່ບ້ານອື່ນ ຈີ່ລໍນີ້ແຫຼະ ພາສາບ້ານເຮົາເອີ້ນກໍໄດ້. ພີ່ນ້ອງຝັ່ງໄທເພິ່ນຊິເອີ້ນຈີ່ໂປ່ມຫັ້ນນະທຸກຄົນ. ນີ້ໆ ຮູກະປູບໍ່ວະ? ຈະໄປເຮີ້ຍ ອີລູຊາ ຊິໄດ້ຢູ່ບໍ່ສາມຄົນ? ຈັກຊິໄດ້ພາກັນໄດ້ຈັກໂຕທຸກຄົນເອີຍ. ເຮີ້ຍ ລາວເຫັນໄຂ່ໄກ່ ນີ້ ງາມຂະໜາດ. ໄກ່ໃຜວ່າມາໄຂ່ໃນນີ້ວະ? ຈັດໄປ ເອົາໂລດເຈ້. ອໍ ແບບມັນຢາກເບາະແລ້ວໄດ໋ນີ້ໝຽວ ເປັນໄຂ່ຈ້າງຮັງແລ້ວນີ້ທຸກຄົນ. ໄກ່ມັນຢູ່ໃກ້ເຮືອນເນາະ ມັນລົດມາຫາໄຂ່ຕາມໄຮ່ນົງໄຮ່ນາ ເຮົາຈະເອົາໄປຕົ້ມກິນຈ້າ. ມີໜ່ວຍດຽວເທົ່ານີ້ບໍ່ວະ? ເບິ່ງກ່ອນ. ບາງຊ່ວງໜ້າປີຫາເຈ້ ເຕັມເລີຍນີ້ນະ. ບໍ່ 30 ໜ່ວຍ. ປ້າ ມັນມາໄຂ່ຫັ້ນໃດ໋. ມັນໜາວເບິ່ງ ມັນຖືກຝົນ ມັນໄປໜ້າຝົນ. ເສຍດາຍເນາະ ເສຍດາຍບໍ່ໄດ້ມາເລາະເບິ່ງ. ຫອຍຫຍັງ? ຫອຍແດງ. ນີ້ນະ ນີ້ທາງໜ້າເຮົາ. ໂອ້ຍ ບາດນີ້ເອົາໄຂ່ອັນນີ້ໃສ່ຄຸແລ້ວໂລດ. ໄດ້ຢູ່ຮູກະປູຫະ ຢູ່ຮູບັກໃຫຍ່. ມັນກະຊິໄດ້ກິນຢູ່ບໍ່ແມ່ນະ? ບ່ອນມັນອອກແລ້ວບໍ່ເຈ້? ໂອ້ຍ ລົງເບິດແລ້ວ. ມັນອອກແລ້ວ. ບໍ່ຊົງຊິມີ. ໄປ ໄປກັນຕໍ່. ອຳໂບ ໂອ້ຍ. ໂອ້ ນ້ຳມາ. ມີຢູ່ບໍ່ລະຮູມັນນະ? ຄືບໍ່ເຫັນຮູມັນນະ. ໂອ້ຍ ໄປ ມາຕົງ ມາແຖວໆໃກ້ໆສະນີ້. ຕາເວັນຕົກດິນແລ້ວເດີທຸກຄົນ. ພາບກະຊິສະຫຼົວສະເລ່ຍແດ່ທຸກຄົນ. ຄົນເຫັນບໍ່ ເປັນຫົກໆ ທາງໜ້ານະທຸກຄົນ ຫິວເຄີຍອັນປູກຜັກບົ້ງໃສ່ນະ ແຕ່ວ່າປີນີ້ຍັງບໍ່ໄດ້ເຮັດ ແຕ່ລະປີນະເຮັດຢູ່ທຸກຄົນ ເຮັດສວນຜັກບົ້ງ. ບໍ່ໄດ້ໄປຫາຂຸດຂຽດຊາຍເນາະເຈ້ເນາະ. ໄປຂຸດຢູ່ໃສຂຽດຊາຍ? ແຖວຫາດພຸ້ນລະ. ຫາດຊາຍມີໝ່ອງໃດກໍຂຸດ. ເອື້ອຍບໍ່ເຄີຍໄປຂຸດຫາດຊາຍ. ໝ່ອງມາອັນສະປານີ້ກໍໄດ້ບໍ່ມຽວ? ໄດ້ຢູ່ ໄດ້ສີ່ຫ້າໂຕ ແຕ່ວ່າໂຕໃຫຍ່ຢູ່ໄດ໋ ສ່ຳແຂນເດັກນ້ອຍ. ພໍໄດ້ຢູ່ໄດ້ກິນຢູ່. ເຫຼືອແຕ່ປາຊິວ ປາຂໍ້ນ້ອງມອງເພິ່ນເອົາໄປເບິດລະທຸກຄົນ ນີ້. ຂົ້ວຫອຍບໍ່ບັດນີ້? ຂົ້ວຂຽດນີ້ລະ. ເອົາ ມັນມີໄດ້ ມັນມີ. ຂີ້ສູດນີ້ໃສ? ປ້າ ມີຮອດຂີ້ສູດ. ໂອ້ຍ ຜັກຂີ້ສູດດັງກຸບເລີຍ. ມັນທັນໄດ້ເກີດເມຍ. ປ້າ ທຸກຄົນເອີຍ ເລາະຈົນຄ່ຳແລ້ວກໍຍັງບໍ່ທັນໄດ້ໄດ້ຈັກໂຕ. ເຮົາກໍມາຄ່ຳ ອ້າ ແຕ່ຮູ້ວ່າຜັກກະເດົາຊິຢູ່ຕ່ຳປານນີ້ ຂ້ອຍກໍມາເອົາໄປກິນແລ້ວທຸກຄົນ. ອໍ ຈົນແກ່ເບິດແລ້ວທຸກຄົນນີ້. ປໍ ຜັກກະເດົາ ຈະມາອອກຕ່ຳແທ້ບາດນີ້. ຢື້ເອົາເລີຍທຸກຄົນ ນີ້ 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 ອັນນີ້ເປັນໄຂ່ທີ່ມິວເກັບເອົາຢູ່ໃນໄຮ່ນາ. ຊິເຮັດອັນຄາເຟ່. ແມ່ນບໍ່? ຊິຫາງານເຮັດຄາເຟ່ຢູ່. ເອີ ປໍ ບາດນີ້ທຸກຄົນຫັນມາທາງນີ້ພັດຂີ້ສູດ. ປໍ ສະມາໃຫຍ່ແທ້. ຢູ່ໃສເຈ້? ນີ້ເດ້ ແມ່ນ ເອົ້າ ໃບ ເອົ້າ ທຸກຄົນ ເອົາແຫຼະ ມັນບໍ່ໄດ້ຕອດ ພຸ້ນ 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 ມັນຢູ່ທາງນັ້ນ ນີ້ເຈ້ ນີ້ ເອີ ອໍ ພຸ້ນທຸກຄົນ. ອ້າວ ນີ້ ກໍຕໍ່ຕາແລ້ວ ຄິດວ່າອັນຮັງຂີ້ສູດອັນໂຍ ຄືຊິໃຫຍ່ແທ້ຊັ້ນດອກ. ເດ້ທຸກຄົນ ຮັງເພິ່ນກະຫັ້ນເດ້ ນ້ອງໝຽວເພິ່ນກຳລັງປີນເອົາຢູ່ນີ້. ໂຍ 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 ໂອ້ຍເນາະ ເກືອບບໍ່ລອດແລ້ວ. ໂຕນີ້ນຳນີ້ ເຈ້ ອັນນີ້ເພິ່ນແຫ້ງແລ້ວເນາະ. ໂອ້ຍ ຫອມໄດ໋ ເອີ ຫັ້ນເດ ເອົາໄວ້ຊະ ເອົາໄວ້ເພິ່ນເຮັດຮັງໃໝ່. ຕອນສະໄໝເປັນເດັກນ້ອຍຫັ້ນນະ ຢາງຂີ້ສູດເອົາໄປຕິດປຶ້ມເນາະ. ອັນນີ້ແຫຼະ ເຮົາບໍ່ໄດ້ຮູ້ ເຮົາບໍ່ ເອົາແຫຼະ ສະໄໝເອື້ອຍນະ ເອົາໄປຕິດປຶ້ມເດີ. ມັນຢູ່ບໍ່? ຢູ່ ເອົາຂີ້ສູດໄປຕິດປຶ້ມ ແລ້ວກະລອງມາກະຢາ ອັນຢາງໝາກຕູມຫັ້ນເດ. ເອີ ຢາງໝາກຕູມນະເຄີຍ. ເອີ ແຕ່ອັນນີ້ນະບໍ່ເຄີຍ. ຂີ້ສູດນີ້ກະຕິດຄືກັນ. ເອີ ອໍ ທຸກຄົນ ມິວເຫັນຜັກກະເດົາແລ້ວ ຖ້າມີປົ່ນມີແຈ່ວຈັ່ງຊິມາເກັບເອົາ. ອໍ ມັນຊິທັນກິນປົ່ນກິນແຈ່ວຢູ່. ເອີ ເອົາແມ່ສາວໝຽວ ເອົາໄປໂລດແລ້ວ. ເອີ ມັນບານແຮງແລ້ວ ເອົາເມືອກ່ອນ ເມືອລວກໃສ່ຕູ້ເຢັນໄວ້ທຸກຄົນ. ມັນລະຫາກິນຍາກ ມັນຫຼາຍບ້ານເຮົານະ ແຕ່ວ່າມັນສູງ ເນາະ ມັນສູງ. ອັນນີ້ພັດຕົ້ນຕ່ຳໆໜຶ່ງ ນີ້ໆ ໆ ບ້ານເຮົານະຫຼາຍແຮງຜັກກະເດົານະ ແຕ່ວ່າມັນສູງ ມັນຫາກິນຍາກ ມັນຂຶ້ນບໍ່ໄດ້. ປີນີ້ແທບຊິບໍ່ໄດ້ກິນຜັກກະເດົາ. ນີ້ໆ ຜັກຊີສົ້ມນາງຂົມ. ປ້າ ທຸກຄົນ ຕ່ຳໆ ຢ່າໄປເອົາມັນໄດ້ເຮີ້ຍ ເຂົາບໍ່ກິນນະ ໃຫ້ມັນໃຫຍ່ໆ. ຜັກກະເດົາລະພີ່ນ້ອງ ມັນ ບໍ່ຄິດວ່າຊິອັນນີ້ເນາະ ບໍ່ຄິດວ່າມັນຊິຕ່ຳປານນີ້ຫັ້ນນະໝຽວ. ອະ ເອົາລະແມ່ຍອດນະ ເອົາໂລດ ເອື້ອຍຊິເອົາໄປລວກ. ພີ່ນ້ອງມາແຕ່ວັງແຕ່ວຽງເນາະ ມາແຕ່ໃນເມືອງ. ເກັບຕ້ອນເຂົາເຈົ້າ ໝາກຄົງໝາກຂາມແລ້ວ ພີ່ນ້ອງມາແຕ່ວຽງກໍດີ ມາແຕ່ເມືອງ. ນັ້ນແຫຼະ ມັນເກີດຫຼາຍປີແລ້ວຫັ້ນນະເນາະ. ມັນນ້ອຍ ແບບເຂົາເຈົ້າພັນມັນຕະຫຼອດຫັ້ນນະ ມັນຫຼຸດເຫຼືອແຕ່ງ່າ ແບບເຂົາເຈົ້າ ມັນຫຼຸດເຫຼືອແຕ່ງ່າ ອັນນີ້ເດສາວໝຽວ ເອື້ອຍຄິດວ່າຫັ້ນນະເນາະ. ພັນມັນຕະຫຼອດ ຕະກີ້ມັນຕົ້ນບັກໃຫຍ່ໃດ. ໄປທຸກຄົນ ບາດນີ້ ເລາະເມືອເດີບາດນີ້ ພີ້ມາທາງພີ້ວ່າເຮີ້ຍ ທາງພີ້. ອ້ອມໄປພີ້ ແຍງໃສ່ເນາະ ນີ້ເອົາເມືອຊະເນາະ. ແຍງໃຜສາ ກະດຽວວ່າແຍງໂຕ ບໍ່ໄດ້ຂຽດຈັກໂຕ ກະປູກະບໍ່ໄດ້ທຸກຄົນ ມາຄ່ຳໂພດ ມື້ໜ້າກ່ອນຈັ່ງຊິຕຽມຕົວຕຽມການໃໝ່ເນາະໝຽວ. ຜູ້ຊວນກັນລົງໄປຂຸດກະປູແດງ ຜູ້ເຈມິງລາວວ່າມີກະປູແດງຢູ່ຫົວນາລາວໄດ໋. ແມ່ນ ອາມິງ ສາວອາມິງເດີທຸກຄົນ ສາວອາມິງນະ. ໂພນນີ້ມັນມີກະປູແດງນະ ໂພນມັນອີ່ພອນ ລາວໄປພັນຄືນເດ້ ມື້ກີ້ນີ້ໄດ໋. ກໍມີ ມັນກະປູແດງ ໂພນກະປູແດງນະແມ່ ແລ້ວກະໃນໂພນນັ້ນກະມີອາຫານຄືກັນ ມີໄຫ ໄຫໂບລານ ເພິ່ນໄຫຼມາຕອນຊ່ວງນ້ຳຖ້ວມ. ແມ່ນໄຫປາແດກບໍ່? ໄຫປາແດກນັ້ນແຫຼະ ກໍໃສ່ເປັນບໍ່ກ້າໄປໃກ້ເນາະ. ທຸກຄົນ ຂຽດນະບໍ່ໄດ້ຈັກໂຕ ກະປູກະບໍ່ໄດ້ທຸກຄົນ ຄ່ຳແລ້ວຈ້າ ໄດ້ແຕ່ຜັກກະເດົາ ແລ້ວກະໄຂ່ໜ່ວຍໜຶ່ງທຸກຄົນ. ກຸ້ມແລ້ວ ຫັນມາໜ້ອຍ ດຽວຈະຖ່າຍຮູບ. ໄປ ທຸກຄົນ ວັນນີ້ຊິກັບກ່ອນ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍເດີທຸກຄົນເດີ. ຄລິບໜ້າພໍ້ກັນໃໝ່ ຢ່າລືມກົດໄລ ກົດແຊ ກົດຕິດຕາມ ຊ່ອງມິວມິວສາວຄຳມ່ວນແດ່ເດີ. ສາວໝຽວແດ່ເດີ. ສາວອາມິງລີນຳ. ໂອ້ຍ ຂອບໃຈທຸກຄົນ. ໂອເຄ ບາຍບາຍ.